ປະເທດລາວ, ປະເທດທີ່ບໍ່ມີທາງອອກສູ່ທະເລພຽງໜຶ່ງດຽວໃນອາຊີຕາເວັນອອກສຽງໃຕ້. ແມ່ນ້ຳຂອງທີ່ໄຫຼຜ່ານທົ່ວປະເທດ, ບວກກັບເຂດພູດອຍ ແລະ ເຂດພູພຽງ ທີ່ກວມເອົາ 80% ຂອງເນື້ອທີ່ທັງໝົດນັ້ນ, ໄດ້ປະກອບເປັນພື້ນຖານທາງພູມສາດທີ່ເປັນເອກະລັກຢູ່ທີ່ແຫ່ງນີ້. ພາຍໃຕ້ສະພາບການນີ້, ປະຊາຊົນລາວໄດ້ປະດິດສ້າງປັດຊະຍາທາງດ້ານອາຫານການກິນທີ່ເປັນເອກະລັກຂອງຕົນເອງອອກມາ. ເມື່ອເວົ້າເຖິງອາຫານລາວ, ແມ່ນໄດ້ແບ່ງອອກເປັນກຸ່ມແກ້ງທີ່ມັກ ຫຼື ຊັງທີ່ສຸດພຽບພ້ອມກັນ ແລະ ເວລາໃຫ້ເຂົາເຈົ້າມາຕີລາຄາອາຫານລາວ, ມີຄວາມເປັນໄປໄດ້ສູງທີ່ເຈົ້າຈະໄດ້ຍິນຄຳວ່າ ບໍ່ໃຫ້ເວົ້າ. ສະນັ້ນ, ອາຫານລາວເປັນແນວໃດກັນແທ້? ລອງມາຕິດຕາມເບິ່ງນຳກັນວ່າ ໃນມຸມມອງຂອງຄົນຕ່າງປະເທດຄົນໜຶ່ງ, ຢູ່ໃນຖ້ວຍຊານຂອງຄົນລາວ ມີອາຫານຫຍັງແດ່ທີ່ໜ້າສົນໃຈ? ມື້ນີ້ພວກເຮົາມາກິນອາຫານລາວ. ລາວເປັນປະເທດກະສິກຳແບບດັ້ງເດີມ. ເຂົ້າສານ, ໂດຍສະເພາະແມ່ນເຂົ້າໜຽວ, ເປັນພະເອກຂອງອາຫານລາວຕັ້ງແຕ່ສະໄໝບູຮານມາຮອດປັດຈຸບັນນີ້. ຕາມປະເພນີຂອງລາວ, ສະມາຊິກຄອບຄົວມັກຈະເຕົ້າໂຮມກັນ ວາງໂຕະເສີບອາຫານທີ່ເຮັດດ້ວຍຫວາຍ ຫຼື ເອີ້ນວ່າພາເຂົ້າ ຢູ່ໃນໃຈກາງເຮືອນ. ຢູ່ເທິງພາເຂົ້າແມ່ນມີອາຫານຕ່າງໆ. ເວລາຮັບປະທານອາຫານ ແມ່ນປັ້ນເຂົ້າໜຽວດ້ວຍມື, ໃຊ້ເຂົ້າໜຽວເປັນບ່ວງເພື່ອຕັກເອົາອາຫານໃສ່. ວິທີຮັບປະທານອາຫານທີ່ເປັນເອກະລັກນີ້ ໄດ້ກຳນົດວ່າ ອາຫານລາວແມ່ນບໍ່ໄດ້ເລືອກເອົາອາຫານປະເພດຂົ້ວເປັນຫຼັກ, ເພາະຈະມີນ້ຳມັນຫຼາຍ, ເຊິ່ງບໍ່ເໝາະກັບການໃຊ້ມືຈັບກິນ. ນອກຈາກໃຊ້ເປັນອາຫານຫຼັກແລ້ວ, ເຂົ້າໜຽວຍັງຖືກໃຊ້ໃນທາງອື່ນ. ຕົວຢ່າງເຊັ່ນ, ເມື່ອຄົນລາວແຕ່ງອາຫານປະເພດຕົ້ມ ຫຼື ໜຶ້ງ, ເຂົາເຈົ້າມັກເອົາເຂົ້າໜຽວມາບົດເປັນໜຽວໆ ແລ້ວຕື່ມໃສ່ໝໍ້ໃນຂັ້ນຕອນສຸດທ້າຍໃນການປຸງແຕ່ງອາຫານ ເພື່ອເພີ່ມຄວາມເຂັ້ມຂຸ້ນ. ບົດບາດນີ້ຢາກຄ້າຍຄືແປ້ງ ຫຼື ປັ້ນເຂົ້າໜຽວໃຫ້ໃຫຍ່ສ່ຳຝ່າມື, ເອົາໄຂ່ແດງມາທາໃສ່, ໃສ່ເກືອ ແລະ ປີ້ງເອົາ. ອາຫານນີ້ຄົນລາວເອີ້ນວ່າເຂົ້າຈີ່, ເຊິ່ງເປັນອາຫານວ່າງທີ່ຂາຍແຄມທາງ ທີ່ໄດ້ຮັບຄວາມນິຍົມຊົມຊອບຈາກຄົນລາວ. ເຂົ້າຈີ່ກັບໝູປີ້ງ ຖືວ່າເປັນອາຫານເຊົ້າທີ່ເປັນອະມະຕະຂອງຄົນລາວຫຼາຍຄົນ. ນອກຈາກເຂົ້າໜຽວ ແລະ ເຂົ້າຈີ່ແລ້ວ, ປະເພດເສັ້ນກໍຖືວ່າເປັນຜະລິດຕະພັນເຂົ້າສານທີ່ສຳຄັນ. ປະເທດລາວຍັງມີອາຫານປະເພດເສັ້ນທີ່ມີເອກະລັກສະເພາະຂອງຕົນ ເຊັ່ນ ເຂົ້າປຸ້ນ, ຕົ້ມແກມປາກັບກະດູກໝູ ໃສ່ຫົວສີໄຄ, ກະທຽມ, ຫົວຜັກບົ່ວ, ໃບຜັກບົ່ວ ແລະ ຂ່າ, ຈົນກວ່າຊີ້ນ ແລະ ກະດູກຈະເປື່ອຍແຍກອອກຈາກກັນ, ແລ້ວໃສ່ເລືອດລົງໄປ ຕົ້ມຈົນຟູຂຶ້ນ ແລ້ວຕັກອອກ. ບາງຄົນມັກກິນໝາກພ້າວ ກະໃສ່ກະທິ, ຖ້າບໍ່ໃສ່ກະທິ ກະບົດກະທຽມ, ຫົວຜັກບົ່ວ ແລະ ໝາກເຜັດ ປົນໃສ່ນຳກັນ ແລ້ວໃສ່ລົງໝໍ້ແກງ, ເພີ່ມນ້ຳປາ ແລະ ເກືອ ຫຼື ປາແດກ. ຈາກນັ້ນ ນ້ຳແກງຂອງເຂົ້າປຸ້ນກໍສຳເລັດແລ້ວ. ເວລາກິນ ໃຫ້ໃສ່ເສັ້ນເຂົ້າປຸ້ນປະມານໜຶ່ງກຳມື ແລ້ວຕັກນ້ຳແກງໃສ່, ແລ້ວໃສ່ເຫຍື່ອຕາມຄວາມຕ້ອງການ. ແນ່ນອນ, ເຂົ້າໜຽວທີ່ມີຄຸນນະພາບດີທີ່ສຸດ ຄືເຂົ້າໄກ່ນ້ອຍ ຍັງເປັນວັດຖຸດິບອັນສຳຄັນສຳລັບເບຍລາວ, ຖືວ່າເປັນອີກນ້ຳປັດໜຶ່ງຂອງຄົນລາວ. ແຕ່ວ່າຄລິບນີ້ແມ່ນເນັ້ນໃສ່ອາຫານ, ຖ້າທ່ານຜູ້ຊົມສົນໃຈເລື່ອງເພີ່ມຕື່ມ, ກໍກະລຸນາພິມຢາກໃສ່ກ້ອງຄອມເມັນນັ້ນ, ແອດມິນຈະລອງພິຈາລະນາຊອກຂໍ້ມູນໃຫ້. ປະເທດລາວຕັ້ງຢູ່ໃນເຂດຮ້ອນ, ນີ້ໄດ້ສ້າງຄວາມຫຍຸ້ງຍາກໃຫ້ແກ່ການຮັກສາຄວາມສົດຂອງອາຫານ. ດັ່ງນັ້ນ, ວິທີປຸງແຕ່ງອາຫານແບບປີ້ງ ແລະ ຈືນ ທີ່ສາມາດຫຼຸດຄວາມຊຸ່ມຂອງອາຫານລົງນັ້ນ, ປ້ອງກັນບໍ່ໃຫ້ເຊື້ອເຂົ້າມາໄດ້ງ່າຍນັ້ນ, ຈຶ່ງເປັນທີ່ນິຍົມຂອງທັງຜູ້ຊື້ ແລະ ຜູ້ຂາຍ. ເອົາຫົວສີໄຄມາຍັດໃສ່ທ້ອງປາ, ທາດ້ວຍເກືອໜາໆຈັກຊັ້ນສອງຊັ້ນ, ແລ້ວປີ້ງເອົາ. ວິທີປີ້ງປານ້ຳຂອງນີ້ງ່າຍຕາຍ, ແຕ່ຊ້ຳພັດມີລົດຊາດທີ່ເປັນເອກະລັກ. ນອກນັ້ນ, ຄົນລາວຍັງມັກກິນປີ້ງຕ່າງໆ, ຢ່າງເຊັ່ນ ປີ້ງເປັດ, ປີ້ງໄກ່, ປີ້ງໝູ, ປີ້ງງົວ, ປີ້ງຫູໝູ, ປີ້ງຫູໜູກໍມີ, ແມ້ກະທັ່ງເຂົາເຈົ້າຍັງມັກກິນປີ້ງຈີນ. ແອດມິນເຄີຍສົງໄສວ່າ ອາກາດຮ້ອນໆມັກຈະເຮັດໃຫ້ຄົນເບື່ອອາຫານ ແລະ ເປັນຫຍັງຄົນລາວຍັງມັກກິນອາຫານແບບປີ້ງ ແລະ ຈືນລະ? ບັນຫານີ້ເບິ່ງໄປແລ້ວຄືວ່າມັນຂັດກັນ, ແຕ່ວ່າທີ່ຈິງແລ້ວມັນໄດ້ເຊື່ອງຊ້ອນສະຕິປັນຍາທີ່ເປັນເອກະລັກຂອງຄົນລາວ. ຄຳຕອບກໍຄື ຖ້າກັບກັບອ້າຍ ດຽວພາໄປກິນລາບກ້ອຍ. ຄຳຕອບກໍຄື ຂົມ, ຕຳ, ຍຳ, ລາບ, ກ້ອຍ ເປັນອາຫານທີ່ເຫັນໄດ້ທົ່ວໄປໃນປະເທດລາວ ຕັ້ງແຕ່ເໜືອຮອດໃຕ້. ສ່ວນປະກອບຫຼັກໆຂອງອາຫານປະເພດເຫຼົ່ານີ້ ແມ່ນມີພືດຜັກ, ເຄືອຫວາຍ ແລະ ສະໝຸນໄພຫຼາຍຢ່າງ, ແຕ່ລ້ວນແຕ່ມີເອກະລັກອັນໜຶ່ງ, ນັ້ນກໍຄືລົດຂົມ. ມີຄຳເວົ້າໜຶ່ງອາດຈະສາມາດອະທິບາຍຕົ້ນປາຍສາເຫດທີ່ຄົນລາວມັກກິນລົດຊາດຂົມ. ຫວານເປັນລົມ, ຂົມເປັນຢາ. ເວົ້າສະເພາະອາຫານການກິນແລ້ວ, ກິນຄວາມຫວານຫຼາຍຈະເຮັດໃຫ້ຄົນຮູ້ສຶກວ່າອິດເມື່ອຍ, ແຕ່ຄວາມຂົມຂື່ນນັ້ນຊ້ຳພັດເຮັດໃຫ້ມີຜົນດີຕໍ່ສຸຂະພາບຂອງຄົນ. ທີ່ຈິງແລ້ວ, ການໃຊ້ເຜັດ, ສົ້ມ ແລະ ຂົມເປັນລົດຊາດພື້ນຖານຂອງອາຫານນັ້ນ ສາມາດບັນເທົາອາການຮ້ອນໃນ ແລະ ຊ່ວຍໃຫ້ກະເພາະຍ່ອຍອາຫານໄດ້ງ່າຍກວ່າ. ຕຳໝາກຫຸ່ງ ໜ້າຈະແມ່ນອາຫານທີ່ມີຊື່ສຽງໂດ່ງດັງທີ່ສຸດຂອງລາວ. ເອົາໝາກຫຸ່ງຂຽວມາຊອຍ ຫຼື ຟັກເປັນເສັ້ນຍາວ, ໃສ່ເກືອ, ນ້ຳຕານ, ນ້ຳປູ, ກະທຽມ, ໝາກເຂືອ ລົງຄົກ ແລະ ຕຳໃຫ້ເຂົ້າກັນປະມານ 1 ຫາ 2 ນາທີ. ໃສ່ໝາກນາວ ແລະ ປາແດກ ຫຼື ນ້ຳປາ ແລ້ວຕຳອີກເທື່ອໜຶ່ງ. ເວລາກິນ, ຄົນລາວມັກຈະກິນກັບເຂົ້າໜຽວ, ຂຽບໝູ ຫຼື ຜັກກະຫຼ່ຳ. ມີໝູ່ຄົນລາວເຄີຍເວົ້າຫຍອກກັບແອດມິນວ່າ ໃນມື້ສະຫຼອງວັນເກີດຂອງຄົນລາວ ຕ້ອງກິນຕຳໝາກຫຸ່ງ ແລະ ເຈົ້າຂອງວັນເກີດທີ່ມີອາຍຸຈັກປີນັ້ນ ກໍຕ້ອງໃສ່ໝາກເຜັດຈັກໜ່ວຍ. ແລະ ອັນນີ້ມັນເປັນແທ້ບໍ່ລະ? ລາບ ຖືວ່າເປັນອາຫານຂວັນໃຈປະຊາຊົນຂອງລາວ, ເພາະວ່າຊື່ອາຫານດັ່ງກ່າວແມ່ນມີຄວາມໝາຍດີ, ໝາຍຄວາມວ່າໂຊກລາບ ຫຼື ມີໂຊກມີລາບ. ສະນັ້ນ, ຄົນລາວຈຶ່ງມັກເອົາລາບມາຕ້ອນຮັບແຂກຜູ້ມີກຽດ. ເອົາຊີ້ນ ຫຼື ປາຟັກໃຫ້ແຫຼກ, ແລ້ວໃສ່ເຂົ້າຂົ້ວ, ເຄື່ອງຫອມ, ປາແດກ, ແປ້ງນົວ. ຄັນໃສ່ເລືອດກໍເອີ້ນວ່າລາບເລືອດ, ຖ້າໃສ່ເຂົ້າຂົ້ວສີຕຳ ກໍເອີ້ນວ່າລາບແຫຼວ. ເວລາເຮັດລາບງົວ, ບາງທ້ອງຖິ່ນກໍຍັງເອົາເພ້ຍກັບນ້ຳປີມາຕື່ມໃສ່. ສ່ວນວ່າລົດຊາດຂອງມັນຈະແມ່ນແຊບ ບໍ່ໃຫ້ເວົ້າ. ນອກຈາກນັ້ນ, ຄົນລາວຍັງມັກ ແລະ ມີຄວາມຊຳນານໃນການເອົາ ຫຼື ນຳໃຊ້ລົດຂົມຈາກພືດຜັກຕ່າງໆ ເຊັ່ນ ເມື່ອກິນຊີ້ນໝູ ຈະເອົາໝາກລີ້ນໄມ້ທີ່ມີລົດຊາດຂົມມາຕື່ມໃສ່. ເວລາເຮັດແກງກໍມັກຈະເອົາເຄືອ ແລະ ຫວາຍຕ່າງໆມາຕື່ມໃສ່. ແອດມິນຄິດວ່າ ທ່າທີທີ່ມີຕໍ່ຂົມກັບຫວານນັ້ນ ແມ່ນຄວາມຄິດແບບສັດຈະວິພາກ. ການກິນຂົມ, ໂດຍສະເພາະແມ່ນກິນເປັນປະຈຳນັ້ນ ບໍ່ໄດ້ເປັນເລື່ອງງ່າຍ. ຄົນຈີນເວົ້າວ່າ ກິນຂົມຍອດຂົມໄດ້ ຈຶ່ງສາມາດກາຍເປັນຄົນຍອດຄົນ. ອີງຕາມຕົວເລກຂໍ້ມູນສະຖິຕິຈາກເວັບໄຊທະນາຄານໂລກ, ມາຮອດປີ 2023 GDP ຂອງລາວຢູ່ໃນປະມານອັນດັບ 140 ປາຍຂອງປະເທດຕ່າງໆໃນໂລກ. ແຕ່ກົງກັນຂ້າມ, ລາວຖືກປະເທດພັດທະນາຫຼາຍປະເທດຈັດເຂົ້າໃນ 10 ອັນດັບປະເທດທີ່ພົນລະເມືອງມີຄວາມສຸກຫຼາຍທີ່ສຸດໃນໂລກ ເປັນເວລາຫຼາຍເທື່ອ. ແອດມິນຄິດວ່າ ນີ້ອາດຈະເປັນຍ້ອນວ່າຄົນລາວລຶ້ງເຄີຍກັບຄວາມຂົມຂື່ນໃນຊີວິດ, ລຶ້ງເຄີຍກັບຄວາມອົດທົນ, ຄວາມລຳບາກ, ຄວາມຫຍຸ້ງຍາກ, ຮອຍຄົດ, ພັນລ້ຽວ, ລ້ານອຸປະສັກຢູ່ໃນຊີວິດ. ສະນັ້ນ, ຄົນລາວຈຶ່ງສາມາດສຳຜັດກັບຄວາມຫວານຊື່ນໃນຊີວິດໄດ້ງ່າຍກວ່າຄົນອື່ນ. ໃນດ້ານພູມສັນຖານຂອງປະເທດ, ລາວມີພູຜາສູງຊັນ ແລະ ປ່າໄມ້ດົກໜາຫຼາຍ. ເນື້ອທີ່ຂອງທົ່ງພຽງທີ່ເໝາະກັບການດຳລົງຊີວິດນັ້ນມີໜ້ອຍ. ໃນສະໄໝບູຮານ ທີ່ເງື່ອນໄຂການດຳລົງຊີວິດອ້າວຫຍຸ້ງຍາກ ແລະ ບໍ່ມີກຳລັງການຜະລິດທີ່ທັນສະໄໝນັ້ນ, ອາຫານທຸກຢ່າງທີ່ມີຢູ່ນັ້ນລ້ວນແຕ່ມີຄ່າຂອງມັນ. ເມື່ອຊີວິດຫຍຸ້ງຍາກ, ຄົນລາວກໍໄປຊອກຫາອາຫານຈາກພູເຂົາປ່າໄມ້ ແລະ ຫ້ວຍນ້ຳນຳເຊ. ຄວາມຍາກຄວາມງ່າຍໃນການຊອກຫາອາຫານ ເຮັດໃຫ້ບັນພະບຸລຸດຂອງລາວໄດ້ຄົ້ນຄິດ ແລະ ທົດລອງ. ໃນທີ່ສຸດຈຶ່ງໄດ້ເຮັດໃຫ້ເກີດອາຫານບາງຢ່າງທີ່ມີເອກະລັກສະເພາະແບບລາວໆອອກມາ. ແກງໜໍ່ໄມ້ເປັນໜຶ່ງໃນເມນູອາຫານແບບດັ້ງເດີມທີ່ເປັນສັນຍະລັກຂອງລາວ. ໜໍ່ໄມ້ເປັນຊັບພະຍາກອນທຳມະຊາດທີ່ຫາໄດ້ງ່າຍ ແລະ ມີລາຄາຖືກ, ສະທ້ອນໃຫ້ເຫັນເຖິງວິຖີຊີວິດແບບງ່າຍດາຍຕາມປັດຊະຍາຂອງຄົນລາວວ່າ ຢູ່ກັບພູເຂົາ, ກິນກັບພູເຂົາ. ດ້ານລົດຊາດ, ແກງໜໍ່ໄມ້ມີລົດເຜັດຊື່ນທີ່ສາມາດຊຸກຍູ້ຄວາມຢາກອາຫານ, ເໝາະສົມກັບສະພາບອາກາດຮ້ອນຊຸ່ມຂອງລາວ, ຈຶ່ງໄດ້ກາຍເປັນອາຫານປະຈຳວັນສຳລັບຄົນລາວ. ຄົນລາວເຊື່ອວ່າ ສິ່ງໃຫຍ່ຈາກແກງໜໍ່ໄມ້ ແລະ ແກງສົ້ມເຜັດ ຈະຊ່ວຍສົ່ງເສີມການຍ່ອຍອາຫານ ແລະ ຂັບສານພິດອອກຈາກຮ່າງກາຍ. ໃນງານລ້ຽງຕ່າງໆຂອງລາວ, ແກງໜໍ່ໄມ້ມັກຖືກນຳເອົາມາເປັນອາຫານຫຼັກ. ວິທີການປຸງແຕ່ງ ແລະ ການແບ່ງປັນຂອງແກງໜໍ່ໄມ້ ເຮັດໃຫ້ຄວາມສຳພັນລະຫວ່າງຄົນກັບຄົນ ກໍຄືຄວາມສຳພັນລະຫວ່າງຄົນກັບທຳມະຊາດເຂັ້ມແຂງຂຶ້ນ. ຂຽບ, ຄົນລາວໃຊ້ວິທີຄວານຢາ ໃຫ້ໜັງຄວາຍໜັງງົວແຫ້ງໝົດກ່ອນ ແລ້ວເອົາໄປເກັບມ້ຽນໄວ້ຢູ່ໃນສາງ, ເວລາກິນຈຶ່ງເອົາອອກມາ, ໃຊ້ໄຟມາເຜົາຂົນທີ່ຕິດຢູ່ເທິງໜັງນັ້ນໃຫ້ມັນອອກ, ລ້າງ ແລະ ແຊ່ນ້ຳຈົນມັນອ່ອນ, ແລ້ວໃສ່ສະໝຸນໄພ ແລະ ເຄື່ອງຫອມຊະນິດຕ່າງໆມາຕົ້ມໃສ່ນຳກັນ. ສຸດທ້າຍເອົາປາແດກມາປຸງແຕ່ງລົດຊາດ. ນອກນີ້, ໜັງຄວາຍຍັງສາມາດເອົາໄປຜະລິດ ແລະ ແປຮູບເຮັດເປັນແຈ່ວບອງຫຼວງພະບາງ, ເຊິ່ງເປັນນ້ຳແຈ່ວທີ່ມີລົດຊາດເຜັດຫອມ, ເອົາມາກິນກັບເຂົ້າກັບຫຍັງ, ລົດຊາດມັນຈະແມ່ນແຊບ. ບໍ່ໃຫ້ເວົ້າ. ຫຼັງຈາກຂ້າສັດແລ້ວ, ເລືອດສັດທີ່ເຫຼືອນັ້ນກໍຖືກຄົນລາວປະຍຸກໃຊ້ຢ່າງ ກົມໄປກົມມາ. ລວກເຄື່ອງໃນຂອງສັດໃຫ້ພໍດີສຸກກ່ອນ, ເອົາເລືອດເປັດປະສົມກັບນ້ຳ ແລ້ວເທໃສ່, ແລ້ວໃສ່ເຄື່ອງຫອມລາບ ແລະ ໝາກເຜັດຫຼາຍໆ ເພື່ອຕັດກິ່ນຄາວ. ສູດຂອງບາງຄົນກໍຊິໃຊ້ນ້ຳຫົວສີໄຄ. ນີ້ຄືວິທີຜະລິດທັງໝົດຂອງເລືອດແປມເປັດ. ທີ່ສຳຄັນແມ່ນຕ້ອງແຕ່ງໄວ ແລະ ຂ້ຽວກິນໄວ, ເພາະເລືອດມັນຈະແຂງໄວ. ກິນຕອນມັນອ່ອນໆ ນຸ້ມໆ ແມ່ນຄັກທີ່ສຸດ, ເພາະມັນຈະຄ້າຍຄືກັບກິນວຸ້ນ. ນອກຈາກເລືອດແລ້ວ, ຄົນລາວທີ່ມີຄວາມເກັ່ງກ້າໃນດ້ານການກິນນັ້ນ ຍັງໄດ້ສຸມໃສ່ມົດຊະນິດໜຶ່ງ. ໄຂ່ຂອງມົດນີ້ເປັນແຫຼ່ງໂປຣຕີນທີ່ສຳຄັນຂອງຄົນລາວ, ໂດຍສະເພາະຊາວໄຮ່ຊາວນາ. ສ່ວນວິທີກິນກໍມີຫຼາກຫຼາຍວິທີ ເຊັ່ນ ຕົ້ມແກງໄຂ່ມົດ, ໝົກ, ຕຳ, ໄຂ່ມົດຂົ້ວກັບໄຂ່ໄກ່. ເຈົ້າຕ້ອງໄດ້ໃຫ້ເຄຣດິດກັບຄົນລາວທີ່ໄດ້ຜະລິດເມນູເຫຼົ່ານີ້ອອກມາ, ທີ່ໄດ້ເພີ່ມສີສັນໃຫ້ກັບວົງການຄົວກິນຂອງທົ່ວໂລກ. ອາຫານແຊບໆ ແຕ່ໂຫດໆອີກຢ່າງໜຶ່ງກໍຄືປີ້ງຮັງເຜິ້ງ. ຫໍ່ຮັງເຜິ້ງໃສ່ໃບຕອງ ແລ້ວເອົາໄປອົບ ຫຼື ໜຶ້ງເອົາ. ຖ້າມັນສຸກແລ້ວກໍກິນໄດ້ເລີຍ. ສົ້ມ, ຫວານ, ສົດໆ ຮ້ອນໆ ແລະ ທີ່ສຳຄັນ ມັນເປັນລົດຊາດຈາກທຳມະຊາດລ້ວນໆ. ຈາກເມນູນີ້, ແອດມິນຈຶ່ງຍອມຮັບວ່າ ຄົນລາວກໍຖືວ່າມີພອນສະຫວັນດ້ານອາຫານການກິນອີ່ຫຼີໃດ໋. ເຖິງວ່າລາວເປັນປະເທດໜຶ່ງດຽວໃນອາຊຽນທີ່ບໍ່ມີຊາຍແດນຕິດກັບທະເລນັ້ນກໍຕາມ, ແຕ່ວ່າແມ່ນ້ຳຂອງທີ່ເອື້ອເຟື້ອເຜື່ອແຜ່ນັ້ນ ກໍໄດ້ເອື້ອອຳນວຍຊັບໃນດິນ, ສິນໃນນ້ຳຢ່າງອຸດົມສົມບູນໃຫ້ກັບຄົນລາວ. ໝົກປາ, ເອົາເຄື່ອງຫອມຕ່າງໆບົດເປັນມູນກ່ອນ, ຈາກນັ້ນໃສ່ນ້ຳເຂົ້າໜຽວ ແລ້ວປະສົມກັບຕອນປາ, ຫໍ່ດ້ວຍໃບຕອງ, ໃບກ້ວຍ ຫຼື ໃບພືດອື່ນໆ ເພື່ອເຮັດໃຫ້ມີກິ່ນຫອມ ແລ້ວໜຶ້ງໃຫ້ສຸກ. ອາຫານປະເພດໝົກ ສ່ວນຫຼາຍມັນຈະມີກິ່ນຫອມແບບປະສົມ ລະຫວ່າງເຄື່ອງເທດຕ່າງໆ ກັບກິ່ນຫອມຂອງເຂົ້າໜຽວ, ແຕ່ຊ້ຳພັດມີຄວາມກົມກຽວກັນ ແລະ ເຂົ້າກັນດີ. ໄຂ່ແຜ່ນ, ສະໄລເວີຊັນນ້ຳຈືດ. ຖ້າຢາກກິນສົດ, ກະໃຊ້ລະດັບໄຟຄ່ອຍໆຂົ້ວເອົາ. ເວລາເຮັດຕ້ອງຄົນເອົາເລື້ອຍໆ, ແລ້ວໃນທີ່ສຸດກໍຈະກາຍເປັນອາຫານບາງຢ່າງທີ່ຄ້າຍຄືກັບເຂົ້າປຽກເຂົ້າ, ແຕ່ເປັນສີຂຽວ. ສ່ວນວ່າວິທີທີ່ອະມະຕະທີ່ສຸດ ຄົງຕ້ອງແມ່ນທອດໄຂ່ແຜ່ນ ຫຼື ຈືນໄຂ່ແຜ່ນ. ປັ້ນໄຂ່ໃຫ້ເປັນຄວາມນ້ອຍຄວາມໃຫຍ່ທີ່ເໝາະສົມກ່ອນ, ແລ້ວໃຊ້ຄ້ອນໄມ້ໄປທຸບເອົາ. ເວລາທຸບຍັງຕ້ອງໃຊ້ນ້ຳເກືອ ຫຼື ນ້ຳແປ້ງນົວ. ໃນທີ່ສຸດ ເອົາໝາກງາຂາວມາຕື່ມໃສ່ ແລ້ວຕາກແຫ້ງ, ທອດ ຫຼື ຈືນກິນ. ເມນູອາຫານນີ້ຈະເຫັນໄດ້ໃນທຸກສະຖານທີ່, ບໍ່ວ່າຈະເປັນພັດຕາຄານທີ່ຫຼູຫຼາໝາເຫົ່າ ຫຼື ຮ້ານກິນດື່ມແຄມທາງ. ເຖິງວ່າບໍ່ໄດ້ເປັນອາຫານທະເລກໍຕາມ, ແຕ່ຄວາມແຊບຄວາມນົວຂອງໄຂ່ແຜ່ນແມ່ນບໍ່ໄດ້ນ້ອຍໜ້າອາຫານທະເລເລີຍ. ຄັນຊິໃຫ້ແອດມິນມາສະຫຼຸບຈຸດພິເສດຂອງອາຫານລາວ, ແອດມິນອາດຈະສະຫຼຸບວ່າ ການກິນອາຫານລາວ ມັນຢາກຄ້າຍຄືກັບການຜະຈົນໄພທາງປາຍລີ້ນຄັ້ງໜຶ່ງ. ຈາກແມ່ໄມ້ຮອດໄຂ່ມົດ, ຈາກເລືອດເປັດສົດໆ ຕະຫຼອດຮອດຮັງເຜິ້ງທີ່ອາດຈະຍັງມີໂຕເຜິ້ງເປັນໆ. ທາງເລືອກເຫຼົ່ານີ້ ມັນໄດ້ສະແດງໃຫ້ເຫັນເຖິງຄວາມຮັບຮູ້ທີ່ມີຕໍ່ທຳມະຊາດ ແລະ ວິທີຮັບໃຊ້ຊັບພະຍາກອນທຳມະຊາດຂອງຄົນລາວ ຜ່ານຂະບວນວິວັດທາງປະຫວັດສາດ ຈົນໄດ້ກາຍເປັນປັດຊະຍາ ແລະ ກາຍເປັນວັດທະນະທຳສ່ວນໜຶ່ງຂອງຄົນລາວ ໃນການສູ້ ແລະ ຢູ່ຮ່ວມກັນກັບທຳມະຊາດ ພາຍໃຕ້ເງື່ອນໄຂທີ່ຈຳກັດ. ຄວາມມີເອກະລັກຂອງອາຫານເປັນພື້ນຖານໃນການເຜີຍແຜ່ອາຫານປະເພດໜຶ່ງ, ແຕ່ອາຫານລາວຊ້ຳພັດບໍ່ໄດ້ເປັນທີ່ຮູ້ຈັກໃນທົ່ວໂລກ. ວິທີປຸງແຕ່ງທີ່ງ່າຍໆ ບວກກັບວັດຖຸດິບທີ່ໜ້າຕື່ນຕົກໃຈ ອາດຈະແມ່ນຈຸດພິເສດຂອງອາຫານລາວ. ຄວາມຕື່ນເຕັ້ນມັນຢາກຄ້າຍຄືກັບໄຮໄລໃນຊີວິດ, ແຕ່ຄັນເຈົ້າໃຫ້ຄົນໜຶ່ງຢູ່ໃນໄຮໄລຕະຫຼອດ ຫຼື ຕື່ນເຕັ້ນຕະຫຼອດເປັນປະຈຳ, ແອດມິນຄິດວ່າຄົນຄົນນັ້ນແໜ້ນສູຈະເລືອກຊີວິດທີ່ສາມັນ ແລະ ຈືດຊືດຫຼາຍກວ່າ, ເພາະວ່າຄວາມເປັນທຳມະດາ, ຄວາມເປັນສາມັນ, ຄວາມເປັນປະຈຳນັ້ນ ມັນຈະເປັນສະພາບປົກກະຕິ ຫຼືວ່າເປັນທາດແທ້ຂອງຊີວິດ. ສະນັ້ນ, ແອດມິນຈຶ່ງຄິດວ່າອາຫານລາວໄດ້ກະຍ້ອນຈຸດພິເສດຂອງມັນ, ແຕ່ເສຍກະຍ້ອນຈຸດພິເສດຂອງມັນ. ແຕ່ນີ້ບໍ່ແມ່ນບ່ອນອີງໃນການປະເມີນ ຫຼື ຕັດສິນວ່າຄຸນນະພາບຂອງອາຫານລາວບໍ່ດີເທົ່າອາຫານໄທ, ເປັນພຽງແຕ່ການສັງເກດຈາກຄົນຕ່າງປະເທດຄົນໜຶ່ງ ທີ່ເຄີຍໃຊ້ຊີວິດຢູ່ລາວ ແລະ ຍັງຮັກສາຄວາມຮັກໃຄ່ໄມຕີຕໍ່ລາວ. ທີ່ສຳຄັນ, ເຖິງວ່າໂລກພາຍນອກມັນຈະດີ, ມັນຈະເດັ່ນ, ມັນຈະປະເສີດສ່ຳໃດກໍຢ່າ, ແຕ່ວ່າສິ່ງທີ່ເຂົ້າໃຈກະເພາະ ແລະ ສິ່ງທີ່ເຂົ້າໃຈລົດຊາດນິຍົມຂອງຄົນລາວທີ່ດີທີ່ສຸດນັ້ນ ຄົງຕ້ອງແມ່ນອາຫານລາວ ທີ່ມາຈາກບ້ານເກີດເມືອງນອນຂອງຄົນລາວຢູ່ສະເໝີ. ຕ່າງກັບຄຳເວົ້າບູຮານຂອງລາວທີ່ເວົ້າວ່າ ບ່ອນໃດມີສຽງແຄນ, ຜູ້ໃດຢູ່ເຮືອນຮ້ານ ກິນເຂົ້າໜຽວ, ນັ້ນແມ່ນຄົນລາວ. ໂອ້ຫວາ ໂອ້ຫວາ ໂອ້ຫວາ.